ບາຍດີທຸກຄົນ ເປັນແນວໃດມື້ນີ້ເນາະ? ມື້ນີ້ວັນຈັນ ຄືຢາກກິນແບບອາຫານແບບລາວໆ ແບບປາແດກປຸກໆ ກໍເລີຍມາເຮັດເຂົ້າປຸ້ນນ້ຳປາແດກໃສ່ເນາະ ເຂົ້າປຸ້ນນ້ຳປາແດກ. ຂ້ອຍກໍຈີ່ຫົວຫອມຕ່າງໆ ຫອມບົ່ວ ຫອມແດງ ຫອມບົ່ວ ຫົວແດງ ແລ້ວກະທຽມ ໝາກເຜັດ ຫົວສີໄຄ ຂ້ອຍປີ້ງເນາະ ໃຫ້ມັນຫອມຫັ້ນນະ ເວລາເຮົາໄປຕົ້ມໃສ່ນ້ຳແລ້ວມັນຈັ່ງມີກິ່ນຫອມຕື່ມ. ອັນນີ້ຂ່າກັບຫົວສີໄຄຂ້ອຍລົງເລີຍເນາະ ຂ້ອຍລົງໃສ່ໝໍ້ ຂ້ອຍມີແຕ່ມາຕຳກະທຽມ ໝາກເຜັດໃຫ້ມັນມຸ່ນໆ ຫົວຫອມແດງຕຳໃສ່ກັບປາເນາະ. ຈັກເປັນຈັ່ງໃດອາກາດນະ ຊ່ວງນີ້ມັນປ່ຽນເລີຍ ສຽງຂ້ອຍກໍແຫບໆ ສຽງກໍຢາກແຕກໆແດ່ ເຈັບຄໍນຳ. ເວົ້າໄປນຳກໍໄອໄປນຳເນາະ. ອັນນີ້ກໍຕັບ ໂຕທີ່ຂ້ອຍຕົ້ມໄວ້ ແລ້ວຕຳບັກໄຂ່ຫຼັງອີ່ຫຍັງແຫຼະ ໃສ່ໝູເນາະ ເຄື່ອງໃນໝູ ເຊັດຄັກໆ ບໍ່ຄືຢາກແຕ່ດົນແລ້ວ ຜັກກໍກຳລັງເລີ່ມຊິເບິດແລ້ວ ຜັກຫອມຢູ່ສວນຫັ້ນນະ. ກໍເລີຍ ໂອ້ ຟ້າວເຮັດເດ້ ດຽວມັນເບິດກ່ອນ ມັນໜາວມາແລ້ວມັນເບິດກ່ອນເດ້ ມັນບໍ່ໄດ້ກິນ. ຊີ້ນປາຂາວໆ ງາມໆ ນົວອີກເດ້ ປາກະ ຂ້ອຍບໍ່ໃສ່ນ້ຳຫຼາຍດອກ ເພາະວ່າເຮັດກິນເອງ ເຮັດນົວໆ ໂລດເນາະ ນົວປາ ນົວປາແດກເຂົ້າກັນ ປຸງລົງໄປ ປາແດກ ນ້ຳປາ ແປ້ງນົວ ຂະໜໍ່ ເກືອ ລົງມາເກັບຜັກນີ້ເນາະ. ອັນນີ້ພາກັນຂົນເຂົ້າມາໃນເຮືອນເບິດເລີຍເດ້ ຊິຂົນເຂົ້າມາໃນເຮືອນ. ອັນນີ້ຢູ່ກະລາລົດຊື່ໆ ບໍ່ມີຜັກແຫຼະຢູ່ນອກ. ເກັບຜັກແພວ ຜັກແພວ ຫອມເປ ມັນກໍບໍ່ໄດ້ກິນດົນດອກ ອັນນີ້ເອົາເຂົ້າມາໃນເຮືອນກໍຊິປະມານ 2 ເດືອນ ມັນກໍເບິດແລ້ວເນາະ ຄັນມັນໜາວຫັ້ນນະ. ອັນນີ້ຜັກຫອມເປ ເຮົາວ່າແຕ່ຊູນກໍຫອມໆ ຫອມແທ້ຫອມວ່າ ຜັກແພວຫັ້ນນະ ມັນມີກິ່ນຄັກອີ່ຫຼີ. ເຮົາໄປຊື້ຢູ່ຕະຫຼາດນະ ບໍ່ໄດ້ມີກິ່ນໃດ ຊື້ຂອງເຂົາມາຂາຍນະ ຊິເປັນຮ້ານ ມີຢູ່ຫາກ ແຕ່ວ່າມັນບໍ່ແຮງເທົ່າອັນນີ້ ເທົ່າເຮົາປູກເອງເນາະ. ອັນນີ້ຜັກຕັງສາຍ ຜັກຕັງສາຍຈີນກໍ ໂອ້ ຄັກໆ ໃສ່ກັບເຝີນະ ຫອມສຸດຍອດເລີຍ. ຫອມປ້ອມ ອັນນີ້ຫອມປ້ອມນ້ອຍໆ. ໝາກເຜັດຂ້ອຍກໍຊິເກັບເອົາ ຂ້ອຍຊິຫັກເອົາ ບໍ່ແມ່ນເກັບດອກ ມັນໝາກນ້ອຍໂພດເດ້ ເອົາຂຶ້ນໄປກິນກັບນະ. ໄປຫາເກັບເອົາຜັກອີ່ຫຍັງເກາະ ຜັກຂາວທອງກັນເນາະ. ມັກກິນຜັກຂາວທອງກັບເຂົ້າປຸ້ນນ້ຳປານີ້ ຄືວ່າມັນແຊບ ມັນຫອມເຂົ້າກັນ. ບາງຄົນກໍເໝັນເນາະ ແຕ່ຂ້ອຍບໍ່ເໝັນ ຂ້ອຍມັກ. ເກັບຜັກຂາວທອງ ຜັກຂາວທອງນີ້ກໍໜູຖາງກິນໄດ໋ ຂຶ້ນມາເອງໂລດ. ອັນນີ້ຜັກສົມເນາະ ຜັກສົມກໍແຊບໄດ໋ ກິນກັບພັນປາ ກິນກັບປາແບບນີ້ເນາະ ມັກ. ຫອມມິ້ນ ເບິ່ງໃບໄມ້ຫຼົ່ນໃສ່ຫຼາຍເລີຍ ຂອງຍາມໃບໄມ້ຫຼົ່ນໃນຊ່ວງນີ້. ຫອມມິ້ນກໍຫັກເອົາ ຫັກເອົາໂລດ ກິນນຳກໍບໍ່ທັນໄດ໋ ຫອມມິ້ນກໍ. ອັນນີ້ຜັກບົ່ວ ຜັກເຮົາປູກເອງມັນຊິສະອາດແຫຼະ ມັນສະອາດແລ້ວມັນກໍຫອມເອງເນາະ. ສຸດຍອດທີ່ປູກເອງນີ້ແຫຼະ. ອັນນີ້ກໍແລ້ວແລ້ວເນາະ ເຮົາຂຶ້ນມາເທິງເຮືອນ ລົງມືເລີຍເດ້ບັດນີ້ ກືນນ້ຳລາຍເກືອກໆຢູ່ ແຊບໆ. ຮູ້ບໍ່ວ່າຂ້ອຍກິນອັນນີ້ ຂ້ອຍວ່າຊິໃສ່ຖ້ວຍໃຫຍ່ໆ ບາດດຽວໃຫ້ມັນອີ່ມໂລດວ່າຊັ້ນ ກິນຖ້ວຍທຳອິດຍັງບໍ່ພໍ ຍັງມາຖ້ວຍທີສອງຕໍ່ເສີຍ. ລ້ຽງໄຫວບໍ່ ຜົວກໍໄດ້ລ້ຽງຕົວເອງນີ້ແຫຼະເນາະ. ມາເດີ ມາເດີທຸກຄົນ ຂໍໂຕໄປກິນກ່ອນບັດນີ້. ບາຍບາຍ ພໍ້ກັນຄລິບໜ້າ.